ຄືເກົ່າແຫຼະ. ແອງແກ້ວ ແອງຈອມແວວ ແອງແກ້ວສີໄຕ້ຫວານ ຢາກລ້າງເທົ່າເລີເອົາໂຕໄກ່ມາຊົງໃຫ້ກັນຊາ ເອົາໂຕໄກ່ມາຄືນໃຫ້ກັນຊາ ຢ່າໃຫ້ກັນໄລ່ນຳຈຳເຮືອນເນີເຖົ້າເນີ. ເປັນແນວລະວ່າ ຖອຍໄມ້ຍາວເບິ່ງວ່າ ຮັລໂຫຼ ໄມ້ຍາວຫວາ? ກັນມີເລື່ອງອັນຢາກຂໍທາງນີ້ໄກ່ສັກໂຕສອງໂຕບໍ່? ກັນຢືມສັກໂຕໄດ້ບໍ່? ເປັນຂ້າເລີຍຫວາ? ໂອ້ ຂອບໃຈ ຂອບໃຈ ເບິ່ງຊິໂທຫາແອງໄມ້ເບິ່ງກ່ອນ. ໂອ້ ເບີມັນລຸກເລີວ່າ. ມັນມີເລື່ອງໜ້ອຍໜຶ່ງນະ ຢາກຂໍນະ ເຮົາມີບໍ່? ຖ້າມີແມ່ໄກ່ເລີຍບໍ່? ເປັນຂໍສັກໂຕເລີຍລູກ ຢືມກໍໄດ້ອະ. ຢູ່ໂຄສະນາໝຸ່ນ ມື້ໜ້າເລີກໄປເອົາບໍ່? ກຳບໍ່ຢາກໂທຫາໂອງກັນນະ ຢ້ານໂອງກັນຊິບ່າວອະ. ຢູ່ເຮືອນເຂົາມີຢູ່ ໃຜຊິເຮັດເລີວະ ເຂົາວ່າໄປເອົາ ເຂົາຊິບໍ່ວ່າກັນຫວາ? ເຈີຍ້ອນເອງເນາະ. ນຳຢູ່ນີ້ນະ ໄດ້ລ້ານໂທລານີ້ ອັດຄລິບລົງເຟສພຸ້ນນະ ເຂົາບໍ່ມາສົ່ງເຮີ ຊິແມ່ນມານຳຈຳເຮືອນວ່າຊັ້ນນະ ຕາຍແລ້ວມານຳຈຳເຮືອນ. ໂອເຄ ໂອເຄ ຂອບໃຈແອງເດີ. ໂທຫາໄອ້ຄານເບິ່ງ ເອົາຈັ່ງໃດບໍ່? ໂທຫາໄອ້ຄານເບິ່ງ. ຮັລໂຫຼ ໄອ້ຄານຫວາ? ເຮົາມີເລື່ອງຈະຂໍໜ້ອຍໜຶ່ງ. ຄືວ່າ ເຮົາອັນຂໍໄກ່ໂຕໜຶ່ງໄດ້ບໍ່? ມີວຽກໜ້ອຍໜຶ່ງ. ພໍດີມັນແຕ່ເຫິງລະ ຈົນຊິລືມລະ ໄປຫຼິ້ນນຳຜູ້ສາວເຂົາຂາໄກ່ສູນ ລະກະເຂົາລະນັດໄປສົ່ງ ເຂົາຊິນຳຮອດເຮືອນ. ໂອເຄ ຂອບໃຈ ຂອບໃຈ. ຮັລໂຫຼ ໂຕອັນຢູ່ລະບຽງນີ້ຫວາ? ກິນ ພໍເຈີແຫຼະ ໂຕນີ້ນະ ກັນໄປສົ່ງເຮີນະ ພາຍຸເລີ ບອກທີ່ຢູ່ມາ ກັນຈັ່ງເອົາໄປສົ່ງເຮີ ຫາວ່າເຮງບໍ່ຮ້າຍ ລຳໄກ່ໂຕດຽວ ໂຕບ້ານໂຕເມືອງ ໄກ່ເຖົ້ານະ ໄກ່ຍັງວ່າໄກ່ເປັນໂອມ ໄກ່ກັນ ໄກ່ດີ ໄກ່ຈັນໄດ໋ອັນນີ້ ພໍເຈີບໍ່? ຍຸກເລີບອກມາກໍຊິໄປສົ່ງເຮີ ຄຳວ່າເຮງວ່າຮ້າຍປານນັ້ນນະ ໄກ່ໂຕດຽວເມັດເຮືອນນີ້ ປັດໄປສົ່ງເຮີຊະ.